ຊານຂອງບ່າວໄຊພົນເນາະ ພີ່ນ້ອງເນາະ. ກະດຳເນີນການແລ້ວເນາະ ພີ່ນ້ອງ ທາງບ່າວແສງດຳເນີນການຮຽບຮ້ອຍແລ້ວເນາະ. ຕອນນີ້ກຳລັງກໍ່ຕິດບານກັບປະຕູເນາະ ຖືວ່າມາໄດ້ເຄິ່ງທາງແລ້ວ ພີ່ນ້ອງເນາະ. ເຮືອນຊານຂອງບ່າວໄຊພົນ ພີ່ນ້ອງເນາະ ລົງໃຈນຳທາງບ່າວໄຊພົນ ແລະກະນ້ອງເບີຍເດີ ພີ່ນ້ອງເດີເນາະ. ພີ່ນ້ອງເອີຍເນາະ ທາງວັດຕອນນີ້ກະ ສະບາຍດີ ສະບາຍດີພີ່ນ້ອງເອັຟຊີເບິດສູ່ຜູ້ສູ່ຄົນເນາະ. ວ່າພາກພຽນຫຼາຍເນາະ ພາກພຽນຫຼາຍຮູບແບບເນາະ ວ່າທາງວັດສະດີ ຕິດວຽກ ວຽກງານດອງເນາະ ກັບບ່າວເນາະ ບ່າວແລ້ວກະສາວເມຍເນາະ ທາງເມຍເນາະ ແລ້ວ ບັນຍາກາດມື້ນີ້ກະຝົນຕົກເດີພີ່ນ້ອງເດີເນາະ. ພາບກະຊິມືດໆມົວໆແດ່ພີ່ນ້ອງເອີຍ ພໍດີວ່າມັນຄຶ້ມຟ້າຄຶ້ມຝົນແດ່ເນາະ ຟ້າອຸ້ມຝົນເນາະ ພີ່ນ້ອງເອີຍ. ເຖິງເວລາແລ້ວພີ່ນ້ອງເນາະ ໃກ້ເວລາເດືອນ 4 ເດືອນ 5 ເຂົ້າມາແລ້ວ ເລີ່ມຝົນຕົກແລ້ວພີ່ນ້ອງເອີຍເນາະ. ການຖ່າຍຄລິບມັນກະຊິລຳບາກແດ່ຊ່ວງນີ້ພີ່ນ້ອງເອີຍ ຟ້າດອກຟ້າດັງແດ່ເນາະ. ໂຕ ຝົນຟ້າອາກາດປ່ຽນແປງເນາະ ຄົນກະປ່ຽນໄປພີ່ນ້ອງເອີຍເນາະ. ກະພໍດີວ່າທາງວັດສະດີກະບໍ່ໄດ້ລົງຄລິບຫຼາຍມື້ພໍສົມຄວນເນາະ ພີ່ນ້ອງເອີຍເນາະ. ມື້ນີ້ກະໄດ້ຖືວ່າມີໂອກາດມາຖ່າຍຄລິບເນາະ ໃຫ້ພໍ່ແມ່ພີ່ນ້ອງເອັຟຊີຮັບຊົມນຳກັນ ພີ່ນ້ອງເອີຍເນາະ. ອັນນີ້ກະເປັນຜັກເບ້ຍນ້ອຍໆ ພີ່ນ້ອງເນາະ ຜັກກາດຕີນໝີເນາະ ພີ່ນ້ອງເນາະ. ພໍດີວ່າຝົນຕົກ ທາງວັດສະດີກະເລີຍຢູ່ ຖ່າຍຢູ່ໃນໂຮງເລີຍພີ່ນ້ອງເອີຍເນາະ. ຝົນກະຕົກແຮງພໍສົມຄວນພີ່ນ້ອງເອີຍເນາະ. ໂອ້ ໂຕ ພີ່ນ້ອງເອີຍ ກະມີຂ່າວດີເນາະພີ່ນ້ອງເນາະ. ຂ່າວດີທາງນ້ອງ ມັນບໍ່ໄດ້ຍິນສຽງແດ່ ກະຕ້ອງກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກະມີຂ່າວດີຂອງນ້ອງເວີຍເນາະພີ່ນ້ອງເນາະ. ທາງບ່າວຫຼ້າເນາະ ໄດ້ຊື້ດິນໃຫ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກຳລັງເລີ່ມດຳເນີນການເນາະພີ່ນ້ອງເນາະ. ລໍຕິດຕາມນຳກັນເນາະພີ່ນ້ອງເນາະ ວ່ານ້ອງອາເວີຍເພິ່ນຊິປຸກເຮືອນແບບໃດເນາະພີ່ນ້ອງເນາະ. ຖືວ່າທາງວັດສະດີກະມາແຕ່ງານດອກງານດອງເນາະ ບໍ່ຄ່ອຍມີເວລາລົງຄລິບເລີຍພີ່ນ້ອງເນາະ. ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງເອັຟຊີທຸກທ່ານພີ່ນ້ອງເນາະ. ຖ້າວ່າຜິດພາດປະການໃດເນາະ ທາງພີ່ນ້ອງວັດສະດີກະຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງເອັຟຊີທຸກທ່ານເນາະ. ມື້ນີ້ກະມາຖ່າຍຄລິບພີ່ນ້ອງເນາະ ແປກໆແດ່ພີ່ນ້ອງເອີຍ ນີ້ກະໄດ້ເນາະ. ໂອ້ຍ ພີ່ນ້ອງເອີຍ ຝົນຕົກເນາະ ກຳລັງເຮັດວຽກເຮັດງານຢູ່ເນາະພີ່ນ້ອງເນາະ. ທາງວັດສະດີກະໄດ້ເນາະ ລົງກ່ອນບາດນີ້ເນາະ. ໂອ້ຍ ໃຊ່ແດ່ ແຕ່ຫຼັງຄານີ້ມັນບໍ່ຮົ່ວພີ່ນ້ອງເນາະ. ຖ້າວ່າຫຼັງຄາຮົ່ວນີ້ພໍແຮງເນາະ ວຽກບໍ່ຍອດພີ່ນ້ອງເອີຍ. ໂອ້ຍ ພີ່ນ້ອງເນາະ ກະອາດຈະມີຂອງເຮືອນຊານເນາະພີ່ນ້ອງເນາະ ເຮືອນຊານຂອງບ່າວໄຊພົນເນາະພີ່ນ້ອງເນາະ. ກະດຳເນີນການແລ້ວເນາະພີ່ນ້ອງ ທາງບ່າວແສງດຳເນີນການຮຽບຮ້ອຍແລ້ວເນາະ. ຕອນນີ້ກຳລັງກໍ່ຕິດບານກັບປະຕູເນາະ ຖືວ່າມາໄດ້ເຄິ່ງທາງແລ້ວພີ່ນ້ອງເນາະ. ເຮືອນຊານຂອງບ່າວໄຊພົນເນາະ ລົງໃຈນຳທາງບ່າວໄຊພົນ. ຕ່ວ່າຊິເອົາຄລິບມາຢືນຢັນ ເອົາຄລິບທາງທີມງານມາຢືນຢັນ ກະຊິມີຫຼາຍ FC ເນາະ ພີ່ນ້ອງເນາະ ເພິ່ນຄອມເມັນເຂົ້າມາວ່າ ບ່າວສາລີຄືເອົາຄລິບຄົນອື່ນມາລົງເນາະ ກະຄືຢາກໃຫ້ເອົາຄລິບມາອະທິບາຍເນາະ ຢ້ານວ່າພໍ່ແມ່ພີ່ນ້ອງເຊື່ອເນາະ ພີ່ນ້ອງ ວ່າແຕ່ວ່າທາງບ່າວສາລີເວົ້າຖືກເນາະ ກະເລີຍເອົາຄລິບທາງທີມງານມາລົງເນາະ ພີ່ນ້ອງເນາະ ຊ່ອງອື່ນແດ່ ຫຼາຍໆຊ່ອງທາງແດ່ເນາະ ພີ່ນ້ອງເນາະ ທາງບ່າວສາລີກະຂໍອະນຸຍາດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ ເພາະວ່າຊິເອົາມາລົງເນາະ ກະເພິ່ນ ຫຼາຍໆທ່ານກະຄອມເມັນເນາະ ແລ້ວກະໃຫ້ກຳລັງໃຈເນາະ ພີ່ນ້ອງເນາະ ວ່າທາງບ່າວສາລີກະຄືຈັ່ງວ່າແຫຼະ ພີ່ນ້ອງເນາະ ບ່າວສາລີກະບໍ່ຄ່ອຍມີເວລາຖ່າຍຄລິບເນາະ ເພາະວ່າຢູ່ແຕ່ໝ່ອງເກົ່າເນາະ ພີ່ນ້ອງເນາະ ພຸ້ນແຫຼະ ຖ້າວ່າມີໂອກາດພຸ້ນແຫຼະ ພີ່ນ້ອງເນາະ ທາງບ່າວສາລີກະຊິໄປຖ່າຍເນາະ ພີ່ນ້ອງເນາະ ຊິໄປຖ່າຍນຳບ່າວແສນຄືເກົ່າເນາະ ແຕ່ວ່າບໍ່ດົນບໍ່ນານດອກ ພີ່ນ້ອງເນາະ ເລັວໆນີ້ແຫຼະ ພີ່ນ້ອງເອີຍເນາະ ທາງບ່າວສາລີກະຊິໄດ້ໄປຖ່າຍຄລິບ ໂອ້ ຟ້າເຫຼື້ອມ ພີ່ນ້ອງເອີຍເນາະ ທາງບ່າວສາລີກະຊິໄດ້ໄປຖ່າຍຄລິບເນາະ ນຳບ່າວແສນອີກຄືເກົ່າຄືເດີມເນາະ ພີ່ນ້ອງເນາະ. ໂອ້ ໂອ້ ນ້ຳມັນລົ້ນເຂົ້າມາໃນເນາະ. ໂອ້ ຝົນຕົກແຮງພໍສົມຄວນນະ ພີ່ນ້ອງເອີຍ. ເພາະວ່າບັນຍາກາດກະເລີ່ມຕົກເນາະ ເພາະວ່າຢູ່ບ້ານ ຢູ່ເຊກອງ ພີ່ນ້ອງເນາະ ຢູ່ເຊກອງນີ້ກະຝົນບໍ່ຄ່ອຍຕົກປານໃດເນາະ ຢູ່ເຊກອງ ສະຫວັນນະເຂດຊີ້ ພີ່ນ້ອງເອີຍ ອາກາດມັນກະຊິຮ້ອນເນາະ ແຕ່ວ່າຢູ່ແຖວປາກຊ່ອງແດນນາວນີ້ ພີ່ນ້ອງເອີຍເນາະ ຄືອາກາດຊິເຢັນເນາະ ແຕ່ວ່າຝົນກະຕົກ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເນາະ ຝົນຕົກບໍ່ທົ່ວຟ້າເນາະ ກໍຄືດັ່ງສຸພາສິດເພິ່ນໄດ້ກ່າວໄວ້ ພີ່ນ້ອງເນາະ ພີ່ນ້ອງເອີຍ ນີ້ກໍຊິເອົາໃຫ້ທັງພໍ່ແມ່ພີ່ນ້ອງ FC ຮັບຊົມນຳກັນເດີ ພີ່ນ້ອງເນາະ. ດຽວນີ້ກະ ຄລິບນີ້ກະບໍ່ມີຫຍັງຫຼາຍແລ້ວ ພີ່ນ້ອງເອີຍເນາະ ແຕ່ວ່າກະຊິຝາກພໍ່ແມ່ພີ່ນ້ອງເປັນກຳລັງແຮງໃຈໃຫ້ທາງບ່າວສາລີແດ່ເດີເນາະ ພີ່ນ້ອງເນາະ. ພີ່ນ້ອງ ມັນກະ ຝົນກະເລີ່ມຫ້ວຍແລ້ວເນາະ ບ່າວສາລີຊິຍ່າງໄປເບິ່ງ. ໂຕ ພີ່ນ້ອງເນາະ ເພິ່ນກະ ນັກທ່ອງທ່ຽວເພິ່ນກະເຂົ້າມາຫຼາຍ ຫຼາຍ ພີ່ນ້ອງເນາະ ແຕ່ວ່າຝົນຕົກຮຳ ທາງເມືອ ພີ່ນ້ອງເນາະ ພີ່ນ້ອງເອີຍ ໂຕ ເນາະ. ຮູບປັ້ນນົບມືເນາະ ຮູບປັ້ນນົບມືສະບາຍດີເນາະ ພີ່ນ້ອງເນາະ. ໂຕ ຢູ່ທີ່ຟາມອາກູເນາະ ພີ່ນ້ອງເອີຍເນາະ. ຄວາມຍາວນີ້ກໍປະມານ 50 ແມັດໄດ້ ພີ່ນ້ອງເນາະ 50 ແມັດ ຄວາມຍາວນີ້ ພີ່ນ້ອງເອີຍ ແຕ່ຄຳບໍ່ກົວເດ້ເນາະ ພີ່ນ້ອງເອີຍ. ໂຕ ມີມຸງຫຼັກໂຄກຫຼັກຄາເນາະ ພີ່ນ້ອງເນາະ ຢູ່ທີ່ບໍລິສັດເນາະ ທາງບ່າວສາລີເຮັດວຽກຢູ່ເນາະ. ໂອ້ ໄປບັນຍາກາດເນາະ ໂອ້ ໜ້າກະແດ່ແດ່ ພີ່ນ້ອງເອີຍເນາະ ເຮັດວຽກ ພີ່ນ້ອງເອີຍເນາະ ວ່າຖ້າຝົນເຊົາເນາະ ອັນນີ້ກໍຍັງເຮັດວຽກຢູ່ ພີ່ນ້ອງເນາະ ແຕ່ວ່າຝົນມັນຕົກເນາະ ເພາະວ່າທາງບ່າວສາລີຂົນວຽກທັນແລ້ວເນາະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຝົນກະຕົກເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ, ຜິດພາດປະການໃດເນາະ ຕ້ອງກາບຂໍໂທດຂໍອະໄພເບິດທຸກໆທ່ານເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງແຮງໃຈໃຫ້ທາງວາສາລີແດ່ເດີເນາະພີ່ນ້ອງເນາະ. ຢ້ານຄືກັນເດີພີ່ນ້ອງເນາະ. ຟ້າເລີ່ມມາບຢູ່ເນາະ. ປ່ຽງລົງມານີ້ເຮັດຈັ່ງໃດພີ່ນ້ອງເອີຍເນາະ. ເອົາ ຂໍຈົບຄລິບໄປກ່ອນເດີພີ່ນ້ອງເດີເນາະ. ກ່ອນອື່ນກໍຕ້ອງຂໍສະແດງຄວາມດີໃຈເນາະ ກັບນ້ອງເບີຍເນາະພີ່ນ້ອງເນາະ ແລ້ວກໍບ່າວໄຊພູນເນາະ. ນ້ອງເບີຍກໍມີຊື້ດິນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ໂປດຕິດຕາມຄລິບຕໍ່ໄປເດີພີ່ນ້ອງເດີເນາະ. ສຳລັບມື້ນີ້ທາງວາສາລີກໍຊິລຳລາໄປກ່ອນແລ້ວເນາະ. ກັບຄຳວ່າສະບາຍດີ ສະບາຍດີພີ່ນ້ອງ. ຢ້ານພີ່ນ້ອງເນາະ ຝົນຕົກເນາະ ຢ້ານຟ້າເຫຼື້ອມຟ້າຫຼາງເນາະ ເລີ່ມມາບມາບຢູ່ເນາະ. ຖ່າຍຮູບວາສາລີຢູ່ພີ່ນ້ອງເອີຍເນາະ. ບາຍບາຍເດີພີ່ນ້ອງເດີ ຢູ່ດີມີແຮງ. ກ່ອນອື່ນກໍຂໍຂອບໃຈທາງພໍ່ແມ່ພີ່ນ້ອງ FC ທຸກທ່ານພີ່ນ້ອງເນາະ. ບາຍລະພີ່ນ້ອງເອີຍ. ພີ່ນ້ອງເນາະ ເວົ້າຫຼາຍມັນກໍຈະຍາວເນາະ. ກັບຄຳວ່າສະບາຍດີເດີ ສະບາຍດີພີ່ນ້ອງເອີຍເນາະ.